ທົວຈີນທີ່ເຂົ້າມາທ່ອງທ່ຽວຢູ່ລາວ, ໂດຍສະເພາະໃນນະຄອນຫຼວງພະບາງ ແລະ ເມືອງວັງວຽງ ນັບມື້ນັບຫຼາຍຂຶ້ນ. ແຕ່ນັກທ່ອງທ່ຽວເຫຼົ່ານັ້ນສ່ວນໃຫຍ່ຈະບໍ່ໃຊ້ບໍລິການທຸລະກິດລາວ, ແຕ່ຫັນໄປໃຊ້ບໍລິການຂອງພວກເຂົາເຈົ້າເອງ, ເຮັດໃຫ້ຜູ້ປະກອບການທຸລະກິດຂອງຄົນລາວໄດ້ຮັບຜົນກະທົບ ທັງເລື່ອງຂອງລາຍຮັບ ແລະ ການຍາດແຍ່ງອາຊີບ. ນັກທ່ອງທ່ຽວຈີນນີ້ນະ ເຂົ້າມາດ້ວຍຈຳນວນຫຼາຍຂຶ້ນ, ສ່ວນຫຼາຍເຂົາເຈົ້າຈະໄປທີ່ຮ້ານອາຫານຈີນຢ່າງດຽວ, ໄປຮ້ານຄ້າຈີນຢ່າງດຽວ. ເຂົາກໍມາເປີດຕະຫຼາດຂອງເຂົາເຈົ້າເອງຢູ່ພີ້, ດຶງລູກຄ້າທົວເຂົ້າມາປຶບ ແລ້ວກໍໄປຫາຕະຫຼາດຂອງເຂົາເຈົ້າເອງ. ເຂົາເຈົ້າວາງແຜນຢູ່ແລ້ວ, ແລ້ວເຂົາເຈົ້າຈຶ່ງເຂົ້າມາຕາມແຜນຂອງເຂົາເຈົ້າ ຄືດຽວນີ້ນີ້ເນາະ. ນັບແຕ່ມື້ເປີດເສັ້ນທາງລົດໄຟລາວ-ຈີນ, ກໍມີນັກທຸລະກິດຈີນເຂົ້າມາເຊົ່າສຳປະທານແຫຼ່ງທ່ອງທ່ຽວ, ໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ອາຄານສຳນັກງານ ເພື່ອເປີດກິດຈະການທ່ອງທ່ຽວຄົບວົງຈອນ, ຮອງຮັບກຸ່ມນັກທ່ອງທ່ຽວຈີນໂດຍສະເພາະ. ຍົກຕົວຢ່າງ, ການເຂົ້າມາເຊົ່າອາຄານການທ່ອງທ່ຽວມໍລະດົກໂລກນະຄອນຫຼວງພະບາງ ເພື່ອສ້າງຮ້ານປີ້ງຍ່າງຕ້າຫຼົງຢຽນ. ຊາວລາວສ່ວນໃຫຍ່ກໍບໍ່ໄດ້ຫ້າມນັກທ່ອງທ່ຽວຈີນເຂົ້າມາທ່ຽວລາວ, ແຕ່ພຶດຕິກຳໃນການເຮັດທຸລະກິດຂອງຄົນຈີນ ກໍເຮັດໃຫ້ຜູ້ປະກອບການຄົນລາວເສຍປຽບ, ແທນທີ່ຈະສ້າງລາຍຮັບໄດ້ຢ່າງເຕັມເມັດເຕັມໜ່ວຍ. ສະເພາະປີ 2025 ຜ່ານມາ, ມີນັກທ່ອງທ່ຽວສາກົນທີ່ເຂົ້າມາທ່ຽວລາວທັງໝົດ 4,500,000 ປາຍຄົນ, ເພີ່ມຂຶ້ນ 11% ຈາກປີ 2024. ໃນນີ້, ສະເພາະນັກທ່ອງທ່ຽວຈີນມີ 1,057,000 ປາຍຄົນ, ເພີ່ມຂຶ້ນ 10%, ຈັດຢູ່ໃນອັນດັບສອງ ຮອງຈາກນັກທ່ອງທ່ຽວໄທທີ່ເຂົ້າມາທ່ອງທ່ຽວລາວຫຼາຍກວ່າໝູ່.